ຄັ້ງໜຶ່ງນານມາແລ້ວ, ມີມົດສົ້ມໂຕໜຶ່ງກຳລັງຫິວນ້ຳຫຼາຍ, ມັນຈຶ່ງໄຕ່ລົງໄປທີ່ຮິມຝັ່ງ, ແຕ່ບໍ່ທັນລະວັງ ເຮັດໃຫ້ພະລັດຕົກໄປໃນນ້ຳ. ລະຫວ່າງນັ້ນມີນົກກາງແກຜ່ານມາພໍດີ. ມົດສົ້ມຈຶ່ງຮ້ອງຂໍຄວາມຊ່ວຍເຫຼືອ, ຊ່ວຍແດ່, ຊ່ວຍຂ້ອຍແດ່. ນົກກາງແກຈຶ່ງຄາບໃບໄມ້ໂຍນລົງໄປໃນນ້ຳ. ມົດສົ້ມຮີບໄຕ່ຂຶ້ນໃບໄມ້ ແລ້ວລົມກໍພາໃບໄມ້ໄປທີ່ຮິມຝັ່ງ ຈົນມົດສົ້ມສາມາດໄຕ່ຂຶ້ນຝັ່ງໄດ້ ເຮັດໃຫ້ມັນລອດຕາຍ. ມົດສົ້ມປະທັບໃຈຕໍ່ການຊ່ວຍເຫຼືອຂອງນົກກາງແກຢ່າງຍິ່ງ. ມີມື້ໜຶ່ງນົກກາງແກໄດ້ອອກໄປຫາກິນ. ຂະນະທີ່ກຳລັງຈິກໜອນຢູ່ໂດຍບໍ່ໄດ້ລະວັງຕົວ, ມີນາຍພານຜ່ານມາເຫັນ. ນາຍພານຈຶ່ງຈັບທະນູຈະຍິງນົກກາງແກ. ມົດເຫັນເຫດການຈຶ່ງຟ້າວແລ່ນໄປກັດທີ່ຕີນຂອງນາຍພານ. ນາຍພານຈຶ່ງເຈັບຕີນຫຼາຍ, ເອົາມືປັດມົດອອກ, ເຮັດໃຫ້ນາຍພານເສຍຈັງຫວະ, ລູກທະນູຍິງບໍ່ຖືກນົກກາງແກ. ມົດແດງໄດ້ຕອບແທນບຸນຄຸນຂອງນົກກາງແກແລ້ວ. ນິທານເລື່ອງນີ້ສອນໃຫ້ຮູ້ວ່າ ຜູ້ທີ່ເຮັດຄວາມດີບໍ່ວ່າຈະນ້ອຍຫຼືໃຫຍ່, ສັກວັນກໍຈະໄດ້ຮັບສິ່ງດີໆ, ຜົນດີໆຕອບສະໜອງສະເໝີ. ຄວາມກະຕັນຍູກະຕະເວທີ ເປັນສັນຍາລັກຂອງຄົນດີ, ດັ່ງພາສິດກ່າວໄວ້ວ່າ ນິມິດຕັງ ສາທຸຣູປານັງ ກະຕັນຍູກະຕະເວທິຕາ. ຄວາມກະຕັນຍູກະຕະເວທີ ເປັນເຄື່ອງໝາຍແຫ່ງຄົນດີ. ກະຕັນຍູໂນ ຫິ ສະປຸລິສະກະຕະເວທິໂນ. ຄົນດີຍ່ອມເປັນຜູ້ກະຕັນຍູ ແລະ ກະຕະເວທີ.